ມີຈຸອັນຄຸມເລື່ອງປະສົມພັນ ແລ້ວກະເກີດປະມານວັນທີ 28 ວັນ ແລ້ວກໍຍ້າຍມາພີ້ ຍ້າຍມາພີ້ແລ້ວໃຫ້ຈຸພວກນ້ອງນີ້ເບິ່ງ ແລ້ວກະເບິ່ງຕາມອາການເນາະ ແລ້ວກະຖ້າໝູມັນບໍ່ສະບາຍ ຫຼືວ່າເຈັບ ກະເອົາຢາສັກ. ຟາມໝູຂອງເຮົາແມ່ນ ດຽວນີ້ຍັງບໍ່ທັນຕອບສະໜອງໃຫ້ທາງເຂດ ຍັງບໍ່ທັນໄດ້ພຽງພໍເທື່ອ. ດຽວນີ້ກໍໄດ້ເກັບຊື້ນຳປະຊາຊົນຜູ້ລ້ຽງໝູ ຜູ້ປະກອບການລ້ຽງໝູຢູ່ພາຍໃນແຂວງບໍ່ແກ້ວນີ້ ແລ້ວກໍອັນທີສອງມາກໍຊື້ມາຈາກຕ່າງແຂວງເນາະ ນຳເຂົ້າມາຈາກຕ່າງແຂວງ. ຫຼາຍໆຄົນອາດໄດ້ຕິດຕາມຮັບຊົມແລ້ວ ສຳລັບໂຄງການກະສິກຳຕອນທີ 1 ເຊິ່ງເວົ້າລວມກ່ຽວກັບໂຄງການກະສິກຳຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ສ່ວນວ່າທ່ານໃດທີ່ຍັງບໍ່ທັນໄດ້ຮັບຊົມ ແມ່ນສາມາດເຂົ້າໄປເບິ່ງທຸກຊ່ອງທາງໂຊຊຽວມີເດຍຂອງເຂດ. ເຂດເສດຖະກິດພິເສດສາມຫຼ່ຽມຄຳ ປັດຈຸບັນໄດ້ມີປະຊາກອນດຳລົງຊີວິດເປັນຈຳນວນຫຼາຍໝື່ນຄົນ, ໂດຍມີຫຼາຍປະເທດທີ່ໄດ້ເຂົ້າມາເຕົ້າໂຮມກັນຢູ່ໃນສະຖານທີ່ແຫ່ງນີ້ ຈົນກາຍເປັນຕົວເມືອງໃໝ່ທີ່ທັນສະໄໝ. ເມື່ອສັງຄົມໃດໜຶ່ງມີຈຳນວນປະຊາກອນຫຼາຍຂຶ້ນ, ແນ່ນອນ ສັງຄົມນັ້ນກໍມີຄວາມຕ້ອງການການບໍລິໂພກທີ່ຫຼາຍຂຶ້ນເຊັ່ນດຽວກັນ. ໂດຍສະເພາະມະນຸດເຮົາທຸກຄົນແມ່ນມີຄວາມຕ້ອງການທາງດ້ານປັດໄຈສີ່ ເຊັ່ນ ທີ່ຢູ່ອາໄສ, ເຄື່ອງນຸ່ງຫົ່ມ, ຢາຮັກສາໂລກ ແລະ ສະບຽງອາຫານ. ດ້ວຍເຫດນີ້, ເຂດເສດຖະກິດພິເສດສາມຫຼ່ຽມຄຳຈຶ່ງຕ້ອງໄດ້ໃຫ້ຄວາມສຳຄັນໃນການເພິ່ງພາຕົນເອງຂັ້ນພື້ນຖານເທົ່າທີ່ສາມາດເຮັດໄດ້. ໂດຍສະເພາະແມ່ນດ້ານສະບຽງອາຫານ, ດັ່ງນັ້ນຈຶ່ງໄດ້ກຳນົດພື້ນທີ່ການກະສິກຳ ໂດຍປະກອບດ້ວຍການປູກຝັງ ແລະ ລ້ຽງສັດ. ສຳລັບການປູກຝັງ, ມີການຈັດສັນເນື້ອທີ່ປູກຝັງປະມານ 400 ເຮັກຕາ, ໃນນັ້ນເປັນເຮືອນຮົ່ມ 185 ຫຼັງ. ສຳລັບການລ້ຽງສັດມີຟາມງົວ, ຟາມໝູ, ເປັດ, ໄກ່ ແລະ ຫ່ານ, ເຊິ່ງມື້ນີ້ພວກເຮົາຈະນຳສະເໜີລາຍລະອຽດໃຫ້ກັບບັນດາທ່ານກ່ຽວກັບຟາມໝູ. ຟາມໝູແຫ່ງນີ້ເປັນຮູບແບບຟາມປິດ, ເປັນການລ້ຽງໝູແບບທັນສະໄໝ. ຟາມໝູແຫ່ງນີ້ເລີ່ມກໍ່ສ້າງຕັ້ງແຕ່ທ້າຍປີ 2019 ແລະ ສາມາດເປີດນຳໃຊ້ໃນຕົ້ນປີ 2021, ເນື້ອທີ່ທັງໝົດ 4 ເຮັກຕາ, ເນື້ອທີ່ກໍ່ສ້າງຄອກໝູປະມານ 7,800 ຕາແມັດ, ສາມາດລ້ຽງໝູໄດ້ 10,000 ໂຕ. ຟາມໝູແຫ່ງນີ້ໃນໄລຍະເລີ່ມຕົ້ນແມ່ນມີພໍ່ພັນຈຳນວນ 12 ໂຕ, ແມ່ພັນຈຳນວນ 298 ໂຕ, ໂດຍມີສາຍພັນດູລັອກ, ແລນເຣສ, ຣັກສໄວ. ມາຮອດປັດຈຸບັນ, ຟາມໝູແຫ່ງນີ້ມີໝູທັງໝົດປະມານ 4,200 ໂຕ. ປັດຈຸບັນສາມາດສະໜອງໃຫ້ໂຮງງານຂ້າສັດຂອງເຂດເສດຖະກິດພິເສດສາມຫຼ່ຽມຄຳປະມານ 60 ໂຕຕໍ່ມື້. ຟາມລ້ຽງໝູແຫ່ງນີ້ໄດ້ມີວິທີການຂະຫຍາຍພັນຢ່າງເປັນລະບົບ, ທັງໄດ້ປະລິມານ ແລະ ຄຸນນະພາບ, ເປັນການປະສົມພັນແບບທຳມະຊາດ. ສະບາຍດີ ນ້ອງຊື່ຊ່ວຍ ມາຈາກບ້ານຫ້ວຍໂມ່ງ ເມືອງປາກທາ ແຂວງບໍ່ແກ້ວ ມາເຮັດວຽກຢູ່ສາມຫຼ່ຽມຄຳເນາະ ໄດ້ 2 ປີ 2 ປີປາຍນີ້ແຫຼະ. ນ້ອງເອງຊື່ເຕົາລີ ມາຈາກບ້ານບົກໂຊ ເມືອງຜາອຸດົມ ແຂວງບໍ່ແກ້ວ. ຮັບຜິດຊອບປະສົມພັນໝູ ແລ້ວກໍເບິ່ງອັນນ່າໝູມານ ແລ້ວຍ້າຍໝູເຂົ້າຢູ່ຫ້ອງຝາກທ້ອງ. ເຮົາສັງເກດອະໄວຍະວະຂອງໝູ ມັນຈະອອກນ້ຳຫຼໍ່ລື່ນເນາະ ຂອງເພດແມ່ມັນອອກນ້ຳຫຼໍ່ລື່ນ ແລ້ວເຮົາຮູ້ວ່າມັນຢາກປະສົມພັນ ເຮົາກໍພາລາວໄປປະສົມພັນ ມາຕັກນ້ຳໃສ່ຢາ ນ້ຳຢາຂ້າເຊື້ອ ລ້າງອະໄວຍະວະເພດໃຫ້ສະອາດ ແລ້ວກໍເອົາໂຕຜູ້ອອກມາ ແລ້ວກໍປະສົມພັນເບິ່ງ ຖ້າອະໄວຍະວະເພດບໍ່ເຂົ້າທາງເພດ ກໍເອົາມືຈັບໃສ່ໃຫ້ມັນເຂົ້າທາງເພດ. ບາງຄັ້ງມັນຕ້ອງໄດ້ຊ່ວຍ ເພາະວ່າອະໄວຍະວະເພດເຂົາບໍ່ສາມາດເຂົ້າທາງອະໄວຍະວະເພດໂຕແມ່. ທຸກມື້ຕ້ອງປະສົມພັນສອງເທື່ອ ມັນຈຶ່ງມີລູກ. ຖ້າບໍ່ໄດ້ປະສົມພັນສອງເທື່ອ ມັນຈະບໍ່ມີລູກ. ການປະສົມພັນແບບນີ້ສາມາດກຳນົດເວລາໃນການປະສົມພັນໄດ້, ສາມາດເລືອກເວລາທີ່ເໝາະສົມທີ່ສຸດໃນການປະສົມພັນ ແລະ ເຮັດໃຫ້ມີລູກຫຼາຍ. ໂຕໜຶ່ງເຄີຍເກີດລູກສູງສຸດເຖິງ 24 ໂຕ. ແມ່ພັນໜຶ່ງຈະຕັ້ງທ້ອງເປັນເວລາ 114 ວັນ, ໃກ້ຈະຄົບກຳນົດ 1 ອາທິດ ຈະໄດ້ຍ້າຍໄປຍັງຫ້ອງເກີດລູກ, ເຊິ່ງຫ້ອງນີ້ໄດ້ອອກແບບໃຫ້ເໝາະສົມກັບການລ້ຽງລູກໝູເກີດໃໝ່, ປະກອບໄປດ້ວຍ ຕູ້ທີ່ຕິດຕັ້ງດອກໄຟທີ່ໃຫ້ຄວາມອົບອຸ່ນ, ຖັງໃສ່ນ້ຳ, ຖັງໃສ່ອາຫານຂອງແມ່ໝູ ແລະ ຖັງໃສ່ອາຫານຂອງລູກໝູ. ສຳລັບອາຫານລູກໝູອ່ອນແມ່ນໃຫ້ອາຫານສຳເລັດຮູບ. ລູກໝູຈະຢູ່ນຳແມ່ 28 ວັນ, ຫຼັງຈາກນັ້ນກໍຍ້າຍໄປອີກຄອກ ເປັນຄອກໝູຂະໜາດກາງ. ຢູ່ບ່ອນນີ້ ໝູທຸກໂຕຈະໄດ້ຮັບການສັກວັກຊີນປ້ອງກັນພະຍາດຕ່າງໆ. 1 ເດືອນຜ່ານໄປຈະໄດ້ຍ້າຍໄປອີກຄອກ ແລະ ຈະໄດ້ຢູ່ໃນຄອກນີ້ຈົນກວ່າຈະຄົບ 7 ຫາ 8 ເດືອນ ຈຶ່ງຈະໃຫຍ່ເຕັມທີ່. ການລ້ຽງໝູລັກສະນະແບບນີ້ແມ່ນຮັບປະກັນໄດ້ໃນການຮັກສາສິ່ງແວດລ້ອມ, ເປັນຕົ້ນແມ່ນການຮັກສາຄວາມສະອາດໃນທຸກໆມື້ ເຊັ່ນ ການລ້າງຄອກໝູໃຫ້ມີຄວາມສະອາດ, ມ້ຽນມູນໝູ, ເຊິ່ງຈະນຳມູນໝູໄປໃສ່ຕົ້ນກ້ວຍ ແລະ ພືດທີ່ປູກແຕ່ລະຊະນິດ. ເມື່ອຕົ້ນກ້ວຍໃຫຍ່ຂຶ້ນມາ, ກໍນຳເອົາຕົ້ນກ້ວຍໄປເຮັດເປັນອາຫານໝູ, ເປັນລະບົບໝູນວຽນກັນ, ສາມາດຊ່ວຍລົດຕົ້ນທຶນໃນການລ້ຽງໝູໄດ້ດີສົມຄວນ. ສະບາຍດີ, ຂ້ອຍຊື່ ທຽງ ຄຳວິໄລ ຢູ່ບ້ານໂພນວິໄລ ເມືອງຜາອຸດົມ ແຂວງບໍ່ແກ້ວ. ສະບາຍດີ, ຂ້ອຍຊື່ ສາຍຄຳ ຢູ່ບ້ານມຸກໂຊ ເມືອງຜາອຸດົມ ແຂວງບໍ່ແກ້ວ. ມາເຮັດວຽກຢູ່ນີ້ໄດ້ເດືອນປາຍ 2 ເດືອນປາຍ. ທຳອິດມາແລ້ວກໍເປັນຄົນຮັບໃຊ້ໝູ ແລ້ວກໍເກືອໝູ ເບິ່ງໝູ. ໜ້າທີ່ເຮົາແມ່ນຄືກັນກັບມາຕອນທຳອິດ ກັບມາແລ້ວກໍເບິ່ງໝູນ້ອຍ ຂັ້ນຕອນ ກໍເປັນຂັ້ນຕອນທີສາມເລີຍເນາະ. ຂັ້ນຕອນທີສາມແລ້ວກໍເອົາໝູນ້ອຍມາເຂົ້າທຳອິດ ແລ້ວກໍສັກຢາ ສັກຢາຄົບໝົດທຸກໂຕ. ແລ້ວກໍຫຼັງຈາກນັ້ນເຮົາກໍເບິ່ງຕາມອາການຂອງໝູວ່າໂຕໃດປ່ວຍ ເຮົາຈະປິ່ນປົວໄປຕາມອາການ. ມີຈຸອັນຄຸມເລື່ອງປະສົມພັນ ແລ້ວກໍເກີດປະມານວັນທີ 28 ວັນ ແລ້ວກໍຍ້າຍມາພີ້ ຍ້າຍມາພີ້ແລ້ວໃຫ້ຈຸພວກນ້ອງນີ້ເບິ່ງ ແລ້ວກໍເບິ່ງຕາມອາການເນາະ ແລ້ວກໍຖ້າໝູມັນບໍ່ສະບາຍ ຫຼືວ່າເຈັບ ກໍເອົາຢາສັກ. ຫຼັງຈາກນັ້ນແລ້ວກໍປະມານເດືອນປາຍນີ້ບໍ ປາຍ 2 ອາທິດນີ້ແຫຼະ ໃຫຍ່ແລ້ວຈຶ່ງຍ້າຍໄປ ຍ້າຍໄປທາງເທິງ. ອາຫານນີ້ເກືອສີ່ເທື່ອ ຕອນເຊົ້າປະມານ 7 ໂມງ ແລ້ວກໍຕອນສວຍປະມານ 9 ໂມງ ຕອນແລງມາແລ້ວກໍລ້າງຂີ້ ແລ້ວກໍເກືອອີກເທື່ອໜຶ່ງ ແລ້ວກໍຕອນເລີກວຽກປະມານ 4 ໂມງກໍເກືອອີກເທື່ອໜຶ່ງ. ມີແຕ່ເຮັດແລ້ວ ແລ້ວກໍນັ່ງພັກເບິ່ງ ນັ່ງພັກເບິ່ງ ແລ້ວສາມມື້ກໍຈະສີດອັນຢາຂ້າເຊື້ອເທື່ອໜຶ່ງ ຢາຂ້າແມງວັນ. ຂັ້ນຕອນທີສີ່ ເຮົາຈະຍ້າຍໄປພຸ້ນ ແລ້ວກໍປ່ຽນອາຫານ ຈະບໍ່ໄດ້ໃສ່ອາຫານສຳເລັດຮູບນະ ຈະໃສ່ເຂົ້າໂພດ ແລ້ວກໍໃສ່ອາຫານທີ່ປຸງເອງ ຫຼືວ່າອາຫານປະສົມ. ອາຫານຂອງໝູແມ່ນປະສົມເອງໂດຍໂຮງງານຜະລິດອາຫານສັດ ແລະ ສະໜອງໃຫ້ຟາມສັດຂອງໂຄງການ. ເມື່ອເວົ້າເຖິງອາຫານໝູ, ຂ້າພະເຈົ້າຈະນຳພາທຸກທ່ານໄປເບິ່ງຂັ້ນຕອນໃນການຜະລິດທີ່ໂຮງງານອາຫານສັດ. ໂຮງງານຜະລິດອາຫານສັດແມ່ນຕັ້ງຢູ່ບ້ານສາມຫຼ່ຽມຄຳ, ຫ່າງຈາກເສດຖະກິດພິເສດສາມຫຼ່ຽມຄຳປະມານ 2 ກິໂລແມັດ. ໂຮງງານນີ້ໄດ້ຜະລິດອາຫານສັດຕ່າງໆໃນໂຄງການ ເຊັ່ນວ່າ ອາຫານໝູ, ອາຫານເປັດ, ອາຫານໄກ່ ແລະ ຫ່ານ ແລະ ວັດຖຸດິບໃນການຜະລິດມີ ຕົ້ນກ້ວຍ, ຫຍ້າ, ເຂົ້າໂພດທີ່ໂຄງການໄດ້ປູກໄວ້ ປະສົມກັບອາຫານສຳເລັດຮູບ ເຊິ່ງມີປະລິມານ ແລະ ສ່ວນປະສົມທີ່ແຕກຕ່າງກັນໄປຕາມອາຍຸ ແລະ ສັດລ້ຽງແຕ່ລະຊະນິດ. ເມື່ອອາຫານຖືກຜະລິດສຳເລັດເປັນທີ່ຮຽບຮ້ອຍແລ້ວ ຈະຖືກບັນຈຸໃສ່ເປົາ ແລະ ນຳໄປສົ່ງແຕ່ລະຟາມ. ເມື່ອຄົບ 6 ຫາ 7 ເດືອນ, ພວກມັນກໍໃຫຍ່ເຕັມທີ່ ພ້ອມສົ່ງອອກສູ່ຕະຫຼາດ ໂດຍມີນ້ຳໜັກ 115 ກິໂລກຣາມຂຶ້ນໄປ. ສະບາຍດີເນາະ, ອັນນີ້ຊື່ ຄຳປອກ ເທມະວົງ ເປັນຜູ້ອຳນວຍການໂຮງງານຂ້າສັດເຂດເສດຖະກິດພິເສດສາມຫຼ່ຽມຄຳ. ແຕ່ລະມື້ເນາະ ທາງເຮົາກໍໄດ້ມາເອົາໝູຢູ່ຟາມໝູຂອງກຸ່ມບໍລິສັດດອກງິ້ວຄຳນີ້ ໄປຂ້າຢູ່ໂຮງງານຂ້າສັດຂອງເຂດເສດຖະກິດພິເສດສາມຫຼ່ຽມຄຳນີ້ ປະມານມື້ໜຶ່ງນີ້ປະມານ 40 ກວ່າໂຕ. ຟາມໝູຂອງເຮົາແມ່ນ ດຽວນີ້ຍັງບໍ່ທັນຕອບສະໜອງໃຫ້ທາງເຂດຍັງບໍ່ທັນໄດ້ພຽງພໍເທື່ອ. ດຽວນີ້ກໍໄດ້ເກັບຊື້ນຳປະຊາຊົນຜູ້ລ້ຽງໝູ ຜູ້ປະກອບການລ້ຽງໝູຢູ່ພາຍໃນແຂວງບໍ່ແກ້ວນີ້ ແລ້ວກໍອັນທີສອງມາກໍຊື້ມາຈາກຕ່າງແຂວງເນາະ, ນຳເຂົ້າມາຈາກຕ່າງແຂວງ. ແຕ່ວ່າອະນາຄົດທາງໜ້ານີ້ ຟາມໝູຂອງກຸ່ມບໍລິສັດດອກງິ້ວຄຳນີ້ ກຳລັງຈະຂະຫຍາຍຟາມ ໃຫ້ມັນຕອບສະໜອງໃຫ້ພຽງພໍ. ຖ້າວ່າຟາມພວກເຮົາຕອບສະໜອງໃຫ້ພຽງພໍແລ້ວ, ອັນທີໜຶ່ງນີ້ພວກເຮົາກໍຊິໄດ້ເກັບຊື້ນຳປະຊາຊົນແດ່ ເພື່ອວ່າສົ່ງເສີມປະຊາຊົນພາຍໃນແຂວງນີ້ ໃຫ້ເຂົາເຈົ້າມີລາຍຮັບ. ຟາມໝູຂອງກຸ່ມບໍລິສັດດອກງິ້ວຄຳຂອງເຮົານີ້ແມ່ນຈະລ້ຽງແບບທຳມະຊາດ ໂດຍບໍ່ໄດ້ເລັ່ງສານເຄມີ ໂດຍການປະສົມສາລີ ແລ້ວກໍຮຳ ແລ້ວກໍຫຍ້າເນາະ ເປັນອາຫານຂອງໝູ ໂດຍບໍ່ໄດ້ເລັ່ງສານເຄມີໃດໆເນາະ. ປົກກະຕິຂອງຟາມໝູພວກເຮົາແມ່ນລ້ຽງປະມານ 8 ເດືອນ ເຖິງສາມາດໃຫຍ່ໄດ້ປະມານນ້ຳໜັກຢູ່ປະມານ 130 ກິໂລ. ຖ້າວ່າເປັນໝູຂອງຟາມອື່ນທີ່ລ້ຽງໂດຍການເລັ່ງສານອາຫານນີ້ແມ່ນປະມານ 4 ເດືອນແມ່ນຈະໄດ້ຂາຍແລ້ວ. ຜົນຜະລິດທີ່ໄດ້ມານີ້ ມື້ໜຶ່ງສາມາດສະໜອງໃຫ້ຕະຫຼາດໄດ້ 60 ໂຕຕໍ່ມື້, ເຊິ່ງຈຳນວນດັ່ງກ່າວ ທາງຟາມເອງກໍບໍ່ໄດ້ຜູກຂາດ, ເພາະຢາກໃຫ້ປະຊາຊົນທີ່ລ້ຽງໝູໄດ້ມີຊ່ອງທາງເຂົ້າຮ່ວມການສະໜອງຊີ້ນໝູໃຫ້ແກ່ທາງເຂດອີກດ້ວຍ. ທີ່ຕະຫຼາດກະສິກຳເຟີຍຊາງ, ແຕ່ລະມື້ຈະມີລົດບັນທຸກໝູທີ່ຂົ້ວສຳເລັດເປັນທີ່ຮຽບຮ້ອຍແລ້ວ ຈາກໂຮງຂ້າສັດ ມາສົ່ງໃຫ້ພໍ່ຄ້າທີ່ຢູ່ໃນຕະຫຼາດແຫ່ງນີ້. ປັດຈຸບັນເຫັນໄດ້ວ່າເຂດເສດຖະກິດພິເສດສາມຫຼ່ຽມຄຳມີຊີ້ນໝູພຽງພໍສຳລັບການບໍລິໂພກ. ໃນການສ້າງຟາມໝູແຫ່ງນີ້ກໍເພື່ອຫຼຸດຜ່ອນການນຳເຂົ້າຈາກປະເທດເພື່ອນບ້ານ. ໃນອະນາຄົດຍັງມີແຜນການຮ່ວມມືກັບປະຊາຊົນ ໂດຍການໃຫ້ໝູນ້ອຍທີ່ຜ່ານການສັກວັກຊີນປ້ອງກັນພະຍາດໄປລ້ຽງ. ເມື່ອລ້ຽງໃຫຍ່ແລ້ວກໍຂາຍຄືນໃຫ້ບໍລິສັດ ເປັນການສົ່ງເສີມໃຫ້ປະຊາຊົນມີສ່ວນຮ່ວມ ທີ່ຕິດພັນກັບທິດຊີ້ນຳຂອງທ່ານ ຈ້າວເຫວີຍ ປະທານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ໃນການຫຼຸດຜ່ອນຄວາມທຸກຍາກໃຫ້ປະຊາຊົນໃນທ້ອງຖິ່ນ. ທັງໝົດນີ້ກໍແມ່ນຟາມໝູຂອງເຂດເສດຖະກິດພິເສດສາມຫຼ່ຽມຄຳ, ເຊິ່ງເປັນໜຶ່ງໃນໂຄງການຍ່ອຍຂອງໂຄງການກະສິກຳແບບຄົບວົງຈອນ. ໃນຕອນໜ້າ, ພວກເຮົາຈະນຳສະເໜີໂຄງການອື່ນໆທີ່ພວມດຳເນີນການຢູ່. ຂໍໃຫ້ທຸກທ່ານອົດໃຈລໍຖ້າຮັບຊົມຕອນຕໍ່ໄປ.